ະບາຍດີ, ພວກເຮົາຫ້ອງ BB321 ມື້ນີ້ຊິມາພຣີເຊັນກ່ຽວກັບວິຊາທັກສະການຄົ້ນຄວ້າສຶກສາໃນຫົວຂໍ້ ສຶກສາປັດໄຈທີ່ມີຜົນຕໍ່ການນຳໃຊ້ແອັບພລິເຄຊັນ BCL One ໃນຂົງເຂດເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງກຸ່ມຂອງເຮົາກໍຈະມີ ສົມປະດິດ, ແອນນາ ແລະກະ ຂັນໄຊ. ເຊິ່ງຫົວຂໍ້ທີໜຶ່ງ ເຮົາຈະມາເວົ້າເຖິງປະຫວັດຄວາມເປັນມາ ແລະ ຄວາມສຳຄັນຂອງບັນຫາ. ໃນຍຸກສະໄໝທີ່ໂລກກຳລັງພັດທະນາໄປຂ້າງໜ້າຢ່າງຕໍ່ເນື່ອງ, ການຊື້ຂາຍແລກປ່ຽນ ແລະ ເຕັກໂນໂລຊີຕິດຕໍ່ສື່ສານມີການພັດທະນາຢ່າງບໍ່ຢຸດຢັ້ງ. ພວກເຮົາສາມາດກ່າວໄດ້ວ່າໃນຍຸກປັດຈຸບັນ ເຕັກໂນໂລຊີໄດ້ເຂົ້າມາມີບົດບາດສຳຄັນຕໍ່ການຊຳລະສະສາງຫຼາຍຂຶ້ນ. ໃນການສຶກສາຄັ້ງນີ້ຈະເລືອກກຸ່ມຕົວຢ່າງຄື ພະນັກງານ, ຜູ້ປະກອບການທຸລະກິດ, ພໍ່ຄ້າແມ່ຄ້າ, ນັກສຶກສາ ແລະ ປະຊາຊົນໃນຂົງເຂດເມືອງໄຊທານີ ນະຄອນຫຼວງວຽງຈັນ. ເນື່ອງຈາກວ່າກຸ່ມຄົນທີ່ເຂົ້າເຖິງທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ມາເປີດບັນຊີ ແລະ ເປີດນຳໃຊ້ບັດ ATM ຂອງທະນາຄານການຄ້າຕ່າງປະເທດລາວມະຫາຊົນ, ເຊິ່ງສຶກສາພາຍໃຕ້ຫົວຂໍ້ ສຶກສາປັດໄຈທີ່ມີຜົນຕໍ່ການນຳໃຊ້ແອັບພລິເຄຊັນ BCL One ໃນຂົງເຂດເມືອງໄຊທານີ ນະຄອນຫຼວງວຽງຈັນ. ສອງ ເຮົາຈະມາເວົ້າເຖິງຫົວຂໍ້ທີສອງ ຄືຈຸດປະສົງສຶກສາປັດໄຈສ່ວນບຸກຄົນທີ່ມີຜົນຕໍ່ການເລືອກໃຊ້ຜະລິດຕະພັນແອັບພລິເຄຊັນ BCL One ຂອງທະນາຄານການຄ້າຕ່າງປະເທດລາວມະຫາຊົນ. ສຶກສາພຶດຕິກຳຂອງລູກຄ້າໃຊ້ຜະລິດຕະພັນແອັບພລິເຄຊັນ BCL One ຂອງທະນາຄານການຄ້າຕ່າງປະເທດມະຫາຊົນ. ສາມ ຂອບເຂດການສຶກສາ, ຂອບເຂດການສຶກສາດ້ານເນື້ອໃນ ການຂຽນບົດໃນຄັ້ງນີ້ເປັນການສຶກສາປັດໄຈທີ່ມີຜົນຕໍ່ການນຳໃຊ້ແອັບ BCL One ໃນຂົງເຂດເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍສຶກສາປັດໄຈດ້ານອາຊີບ, ອາຍຸ, ປັດໄຈດ້ານສະພາບແວດລ້ອມ, ຂອບເຂດດ້ານປະຊາກອນ. ປະຊາກອນທີ່ໃຊ້ເປັນກຸ່ມຕົວຢ່າງໃນການສຶກສາແມ່ນລູກຄ້າທີ່ນຳໃຊ້ຜະລິດຕະພັນແອັບ BCL One ຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ໃນຂົງເຂດເມືອງໄຊທານີ ນະຄອນຫຼວງວຽງຈັນ ຂອງສາຂາ ແລະ ໜ່ວຍບໍລິການພາຍໃຕ້ເມືອງໄຊທານີ ນະຄອນຫຼວງວຽງຈັນ. ຂອບເຂດດ້ານເວລາ, ໄລຍະເວລາໃນການສຶກສາແມ່ນເລີ່ມແຕ່ເດືອນເມສາ ຫາເດືອນພຶດສະພາ 2024 ເປັນເວລາ 2 ເດືອນ. ສີ່ ເຮົາຈະມາເວົ້າເຖິງຜົນປະໂຫຍດຄາດວ່າຈະໄດ້ຮັບຕໍ່ການສຶກສາ. ຜ່ານການສຶກສາຄົ້ນຄວ້າຫົວຂໍ້ດັ່ງກ່າວ, ພວກຂ້າພະເຈົ້າສາມາດຮັບຮູ້ ແລະ ເຂົ້າໃຈເຖິງບັນດາຜະລິດຕະພັນແອັບພລິເຄຊັນ L One ຈະແຈ້ງຂຶ້ນຕື່ມ, ຊ່ວຍໃຫ້ໄດ້ຮັບຮູ້, ມີປະສົບການ ແລະ ໝູນໃຊ້ຄວາມຮູ້ໄດ້ຈາກການສຶກສາ ປັບໃຊ້ໃນການປະຕິບັດວຽກງານຕົວຈິງໃນອະນາຄົດ. ປະໂຫຍດຕໍ່ອົງກອນ ແລະ ໜ່ວຍງານສາມາດນຳຂໍ້ມູນທີ່ໄດ້ຈາກການສຶກສາ ເພື່ອເປັນແນວທາງໃນການພັດທະນາໃຫ້ບໍລິການ ແລະ ປັບປຸງຜະລິດຕະພັນແອັບພລິເຄຊັນ BCL One ໃຫ້ແທດເໝາະກັບສະພາບປັດຈຸບັນໃຫ້ຫຼາຍຂຶ້ນ. ປະໂຫຍດຂອງຜູ້ສຶກສາຄັ້ງຕໍ່ໄປນີ້ ສາມາດນຳໃຊ້ຂໍ້ມູນການຄົ້ນຄວ້າທີ່ເປັນບ່ອນອ້າງອີງ ຫຼື ເປັນທິດທາງໃນການສຶກສາຄົ້ນຄວ້າຕໍ່ໄປ ກ່ຽວກັບຫົວຂໍ້ດັ່ງກ່າວ ຫຼື ຫົວຂໍ້ທີ່ໃກ້ຄຽງ ເພື່ອຊອກຫາຂໍ້ມູນຄົບຖ້ວນ ແລະ ສົມບູນຂຶ້ນກວ່າທີ່ເປັນມາ. ສ່ວນບົດທີສອງ ທິດສະດີ ແລະ ວັນນະກຳທີ່ກ່ຽວຂ້ອງ. ທິດສະດີທີ່ກ່ຽວຂ້ອງ, ທິດສະດີພຶດຕິກຳຜູ້ບໍລິໂພກ, ທິດສະດີການບໍລິການ, ແນວຄິດທີ່ກ່ຽວກັບໂມບາຍແບັງກິ້ງ. ບົດວິໄຈທີ່ກ່ຽວຂ້ອງ, ພອນທິບ ພິມມະສອນ ພ້ອມດ້ວຍຄະນະ ໄດ້ສຶກສາເລື່ອງປັດໄຈທີ່ມີຜົນຕໍ່ການນຳໃຊ້ບັດ ATM. ກໍລະນີສຶກສາລູກຄ້າຂອງທະນາຄານຮ່ວມທຸລະກິດລາວເຢຍຈຳກັດ ສຸດໃຈ ພັນທຳນອງ ພ້ອມດ້ວຍຄະນະ ໄດ້ສຶກສາກ່ຽວກັບປັດໄຈທີ່ມີອິດທິພົນຕໍ່ການນຳໃຊ້ບັດຢູນຽນເພ ທາງທະນາຄານການຄ້າຕ່າງປະເທດລາວມະຫາຊົນ ອະລຸນນີ ບຸນຍາວົງ ພ້ອມດ້ວຍຄະນະ ໄດ້ສຶກສາເລື່ອງຍົກສູງການນຳໃຊ້ບັດ ATM ຂອງທະນາຄານການຄ້າປະເທດລາວມະຫາຊົນ. 3.1 ປະຊາກອນ ແລະ ກຸ່ມຕົວຢ່າງ. ປະຊາກອນເປົ້າໝາຍ, ປະຊາກອນທີ່ນຳມາສຶກສາໃນຄັ້ງນີ້ໄດ້ແກ່ ລູກຄ້າກຸ່ມເປົ້າໝາຍຜູ້ທີ່ນຳໃຊ້ແອັບພລິເຄຊັນ BCL One ໃນຂົງເຂດເມືອງໄຊທານີ ນະຄອນຫຼວງວຽງຈັນ. ກຸ່ມຕົວຢ່າງ, ກຸ່ມຕົວຢ່າງທີ່ນຳມາສຶກສາແມ່ນບັນດາລູກຄ້າທີ່ນຳໃຊ້ແອັບພລິເຄຊັນ BCL One ຂອງ ທຄຕລ ໃນຂົງເຂດເມືອງໄຊທານີ ນະຄອນຫຼວງວຽງຈັນ ຈະມີສູດທີ່ໄລ່ດັ່ງນີ້. 3.3 ເຄື່ອງມືທີ່ໃຊ້ໃນການວິໄຈ, ເຄື່ອງມືທີ່ໃຊ້ໃນການລວບລວມຂໍ້ມູນ, ລັກສະນະຂອງແບບສອບຖາມ, ຂັ້ນຕອນໃນການສ້າງເຄື່ອງມື. 3.4 ວິທີການເກັບກຳ ແລະ ລວບລວມຂໍ້ມູນ. ເມື່ອສ້າງເຄື່ອງມືໃນການເກັບກຳຂໍ້ມູນສຳເລັດແລ້ວ, ແມ່ນຈະຂຽນໃບສະເໜີ, ໃບຄຳຮ້ອງ ແລະ ໃບສະເໜີຜ່ານ. ແມ່ນຈະຕ້ອງໄດ້ນຳໄປຍື່ນໃຫ້ກົມຄຸ້ມຄອງທະນາຄານທຸລະກິດ ລົງ ເກັບກຳຂໍ້ມູນທີ່ຕ້ອງການຈາກກົມຄຸ້ມຄອງທະນາຄານທຸລະກິດ ໄດ້ກຸ່ມຕົວຢ່າງແລ້ວກໍເລີ່ມຢາຍແບບສອບຖາມ ແລະ ເກັບກຳຂໍ້ມູນຕາມຂັ້ນຕອນ. 3.5 ວິທີການວິເຄາະຂໍ້ມູນ. ການວິເຄາະຂໍ້ມູນແມ່ນໄດ້ນຳເອົາແບບສອບຖາມທີ່ສົມບູນແລ້ວມາວິເຄາະຂໍ້ມູນ ແລະ ປະເມີນຄ່າຂອງຂໍ້ມູນ. ມາຮອດນີ້ການນຳສະເໜີບົດພຣີເຊັນວິຊາທັກສະຄົ້ນຄວ້າຂອງພວກເຮົາກໍໄດ້ຈົບລົງແລ້ວ. ຂໍຂອບໃຈ.